ເອົາ ສະບາຍດີເນາະ ມື້ນີ້ກໍຢາກມາອະທິບາຍໜ້ອຍໜຶ່ງ ກ່ຽວກັບເລື່ອງການເຮັດວຽກທີ່ຜ່ານມາໄດ້ເກືອບ 40 ປີເນາະ. ຢາກມາເວົ້າເລື່ອງການສ້າງບໍລິສັດວ່າຊັ້ນເຖາະໄປ ທີ່ວ່າຕົວເອງເປັນເຈົ້າຂອງເນາະ ຫຼັງຈາກສຶກສາແລ້ວກໍເຮັດວຽກມານະ ເກືອບ 20 ປີ ແລ້ວຈຶ່ງມາສ້າງບໍລິສັດເນາະ. ເອົາ ບໍລິສັດໂຕທີ່ກຳລັງສ້າງນີ້ ທ່ານຈະເຫັນມັນຊື່ CFT Incorporate ເນາະ Incorporation ກໍເປັນບໍລິສັດນ້ອຍໆໜຶ່ງເນາະ ເພາະຕົວເອງສ້າງຂຶ້ນມາ. ບໍລິສັດໂຕນີ້ ຈຸດປະສົງກໍແມ່ນວ່າ CFT ມັນແມ່ນບໍລິສັດຂອງວ່າ Center for Training in Electricity ເພື່ອນັກວິສະວະກອນໄຟຟ້າວ່າຊັ້ນເຖາະໄປ ຂຽນຄອສຫຍັງເພື່ອນັກວິສະວະກອນໄຟຟ້າ. ເຮົາກໍຈະເຫັນວຽກງານທີ່ກຳລັງພັດທະນາ ຍົກຕົວຢ່າງ ກໍແມ່ນໂດຍສະເພາະແມ່ນເລື່ອງ training ເນາະ ກໍກ່ຽວກັບເລື່ອງໄຟຟ້າ, ເລື່ອງ instrumentation, ເລື່ອງ control ແລະກໍເລື່ອງ automatization. ອັນນີ້ແມ່ນບໍລິສັດໂຕນີ້ຈຸດປະສົງແມ່ນວ່າເຮັດໂຄງການຕ່າງໆ. ເຮົາກໍຈະເຫັນເຮັດຫຍັງແດ່ໃນບໍລິສັດນີ້ ໃຫ້ທ່ານໄປອ່ານເບິ່ງຕື່ມເນາະ. ກໍຄືເວົ້າຫັ້ນແຫຼະ ບໍລິສັດດັ່ງກ່າວນີ້ກໍເຮັດສ່ວນຫຼາຍກໍຄືເຮົາເຫັນນີ້ ກໍແມ່ນບໍລິສັດທີ່ວ່າໂດຍສະເພາະແມ່ນຂຽນເລື່ອງ training ຕ່າງໆ ກ່ຽວກັບເລື່ອງ design ກ່ຽວກັບເລື່ອງ network ໄຟຟ້າເນາະ ແຕ່ໄຟຟ້າແຮງສູງຈົນເຖິງໄຟຟ້າແຮງຕ່ຳ ບໍ່ວ່າໂຮງຈັກໂຮງງານບໍ່ ມີຫຍັງຕ່າງໆ ຫຼືວ່າ utility ເນາະ ຄືຍົກຕົວຢ່າງ utility ຢູ່ເກເບັກບໍ ອາຟຣິກບໍ ຫຍັງກໍອັນນັ້ນມີຄວາມສາມາດ ໄປເວົ້າເລື່ອງ design ວ່າຊັ້ນເຖາະ ເລື່ອງ study design ຫຍັງ ເຮົາກໍຈະເຫັນ ທ່ານຈະເຫັນວ່າເຮັດຫຍັງໄດ້ແດ່ ເມື່ອໄປອ່ານເບິ່ງແລ້ວກໍຈະຮູ້ວ່າບໍລິສັດດັ່ງກ່າວເຮັດຫຍັງໄດ້ແດ່ເນາະ. ໂດຍສະເພາະແມ່ນ training ສ່ວນຫຼາຍກໍແມ່ນນັກວິສະວະກອນໄຟຟ້າຫັ້ນແຫຼະ ບໍ່ວ່າເລື່ອງ control ເລື່ອງ instrumentation ເນາະ ເລື່ອງ automatization ເນາະ ເລື່ອງ processing computer ຫຍັງຕ່າງໆ. ອັນນີ້ເປັນຂໍ້ສະຫຼຸບ ຢາກໃຫ້ທ່ານອ່ານເບິ່ງ detail ກະເກືອບໝົດທຸກສິ່ງທຸກຢ່າງຫັ້ນແຫຼະ ທີ່ເຮົາເຫັນຢູ່ຫັ້ນນະ ຢາກວ່າ A ເຖິງ Z ພຸ້ນແຫຼະ ກ່ຽວກັບເລື່ອງ design ຫັ້ນນະ ແບບວ່າບໍ່ມີຂອບເຂດ ແມ່ນຕົວເອງນີ້ເປັນຜູ້ຂຽນນຳ ແລ້ວກະມີໝູ່ຊ່ວຍນຳເນາະ ຂຽນ ແລ້ວກະຂຽນແລ້ວ ແລ້ວກະເອົາໄປສອນນັກວິສະວະກອນໄຟຟ້າທີ່ອອກເຮັດວຽກແລ້ວ ທີ່ວ່າມີປະສົບການມາສົມມາສົມຄວນແລ້ວ ໃຫ້ອົງການກ່ຽວກັບນັກວິສະວະກອນໄຟຟ້າ ທີ່ທຸກຄົນຈຳເປັນໄດ້ເປັນສະມາຊິກ ກໍໄດ້ສອນ ແມ່ນຕົວເອງເປັນຜູ້ຂຽນ ແລ້ວກະສອນ ແລ້ວກະຖືວ່າເປັນວິຊາໜຶ່ງທີ່ວ່າພະຍາຍາມປະຕິບັດມານະ ເພື່ອເຮັດແນວໃດເພື່ອແລກປ່ຽນຄຳຄິດຄຳເຫັນ ແມ່ນລະດັບ ເກືອບທຸກລະດັບພຸ້ນແຫຼະ ອັນນີ້ເຮົາຈະເຫັນຫັ້ນ. ກະຄືເບິ່ງຫັ້ນແຫຼະ ທ່ານຈະເຫັນໝົດກ່ຽວກັບຢູ່ໃນ brochure ຫັ້ນເນາະ ວ່າເຮັດຫຍັງໄດ້ແດ່ ຈຶ່ງຊັ້ນຈຶ່ງວ່າ ກະຢາກໃຫ້ທ່ານຜູ້ໃດຢາກລົງເລິກເຂົ້າໃຈຕື່ມ ກໍໄປອ່ານເບິ່ງກ່ອນ ມີທັງພາສາຝຣັ່ງ ພາສາອັງກິດນະ. ໃນນັ້ນກໍແປວ່າຄອສທີ່ຂຽນ ຄັນຊິເວົ້າເກືອບ 20 ປາຍຄອສລະ ສຳລັບໝວດນັກວິສະວະກອນຫັ້ນນະ. ເຮົາກໍຈະເຫັນເກືອບຄອສທີ່ວ່າເວົ້າເຖິງເລື່ອງໄຟຟ້າ ແລ້ວກໍເກືອບກວມເອົາໝົດເລີຍນະ ທຸກ study ເນາະ. ເວົ້າເລື່ອງ transient stability ບໍ ເວົ້າເລື່ອງ harmonic ບໍ ເວົ້າເລື່ອງ ຍົກຕົວຢ່າງ ອັນນ່າ power quality ບໍ ເວົ້າເລື່ອງ ອັນນ່າ ຍົກຕົວຢ່າງ design ໂຮງຈັກໂຮງງານ ຄືເລື່ອງໂຮງງານອາລູມີນຽມບໍ ໂຮງງານ ອັນນ່າ ຜະລິດນ້ຳມັນບໍ ໂຮງງານຫຼອມເຫຼັກບໍ ຍົກຕົວຢ່າງໂຮງງານເປໂຕຣເຄມີບໍ ເຂື່ອນບໍເນາະ ສະຖານີໄຟຟ້າບໍ ມີຫຍັງໃຫ້ຂຽນ ແລ້ວກະເຮັດໃຫ້ມັນເອົາໂຄງການຕົວຈິງມາ ແລ້ວກະມາໃສ່ຢູ່ໃນຫັ້ນ. ຢາກສະເໜີໃຫ້ທ່ານໄປອ່ານເບິ່ງ ຕົວໃດທີ່ວ່າຢາກເຂົ້າໃຈເລິກ ແລ້ວກະຢາກລົງຕື່ມ ກໍເພື່ອໃຫ້ມັນ ເຮົາເຂົ້າໃຈຕື່ມ ເພື່ອອາຈານນີ້ສາມາດຂຽນມາ ເພາະວ່າກໍໃຊ້ເວລາສົມມາສົມຄວນຢູ່ ຈຶ່ງຂຽນໄດ້ເນາະ ຫຼັງຈາກ 20 ປີ 20 ປາຍກວ່າປີ. ຄິດວ່າມັນຈະເປັນຜົນປະໂຫຍດຕໍ່ຫຼາຍຄົນຫັ້ນນະ ຈຶ່ງຕັດສິນໃຈ. ບໍລິສັດດັ່ງກ່າວນີ້ CFTE ນີ້ແມ່ນຖືກສ້າງຂຶ້ນນັ້ນນະ ຕັ້ງຂຶ້ນປີ 2003 ຈົນຮອດຊຸມື້ນີ້ແຫຼະ ຍັງມື້ໃດວ່າຊິຖ້າປິດຢູ່ ເພາະວ່າຕົວເອງກໍອາຍຸ ອັນນ່າ ແກ່ແລ້ວ ກໍເຮັດແນວໃດກໍຕ້ອງປິດມື້ໃດມື້ໜຶ່ງແຫຼະ ຈົນຮອດ ແຕ່ເຮົາບໍ່ໄດ້ເຮັດວຽກມາເກືອບຫຼາຍປີ ແຕ່ພຸ້ນ 2020 ພຸ້ນ ກ່ຽວກັບການສອນ ຍ້ອນໄປເຮັດວຽກຢູ່ປະເທດລາວແດ່ ແລ້ວກະເຮັດວຽກໃຫ້ກົງຊາວເຕີນເຂົາຫ້າມ ເພື່ອບໍ່ຢາກສອນໃຫ້ນັກວິສະວະກອນ ກໍຊິເວົ້າແບບເພື່ອແຂ່ງຂັນກັບເຂົານະ. ສະເໜີທ່ານໄປອ່ານ. ບັດນີ້ ອັນນີ້ແມ່ນຄອສທີ່ຂຽນ ເປັນເທິງພາສາຝຣັ່ງ ເທິງພາສາອັງກິດນະ ສຳລັບນັກວິສະວະກອນ. ກໍຕົວເອງນີ້ແຫຼະຂຽນ ພະຍາຍາມຂຽນເທື່ອລະໜ້ອຍເນາະ ເຮັດວຽກໄປນຳ ແລ້ວກໍຂຽນໄປນຳ ເອົາໂຄງການຕົວຈິງມາຂຽນ ແລ້ວກໍສອນນຳ ໂດຍສະເພາະແມ່ນສອນນັກວິສະວະກອນນັ້ນແຫຼະ ແຕ່ 2003 ພຸ້ນ ຈົນເຖິງ 2020 22 ເນາະ 21 22 ສອນບາງຄັ້ງບາງຄາວ ກໍໄດ້ແບ່ງວຽກຫຼາຍແນວ. ບັດນີ້ມາເບິ່ງລູກຄ້າ ທ່ານຈະເຫັນມີປະມານເກືອບ 200 ບໍລິສັດໃຫຍ່ໆ ກົງຊາວເຕີນໃຫຍ່ໆເນາະ ທີ່ສົ່ງລູກຄ້າເຂົ້າມາສຶກສານຳ ແລກປ່ຽນຄຳເຫັນ ໂດຍສະເພາະແມ່ນລູກຄ້າແບບເຂົາບໍ່ມີປະສົບການບາງຂະແໜງ ເຂົາຈະມາເພີ່ມ ຍົກຕົວຢ່າງບາງອຸດສາຫະກຳທີ່ເຂົາບໍ່ເຄີຍເຮັດ ຕົວເອງກໍເລີຍເອົາສອນ ແລ້ວກໍເອົາຕົວຢ່າງໃສ່ຕາມຄວາມຕ້ອງການຂອງເຂົາເຈົ້າ ທີ່ເຂົາເຈົ້າກຳລັງພັດທະນາ ໂດຍສະເພາະກົງຊາວເຕີນກໍຢາກວ່າເກືອບໝົດພຸ້ນລະ ຢູ່ເກເບັກຫັ້ນນະ. ມີປະມານເກືອບ 100 ປາຍ ຈື່ບໍ່ໄດ້ເນາະ. ນັກວິສະວະກອນເຂົ້າມາສຶກສານີ້ ມັນກໍຜ່ານໜຶ່ງມະຫາໄລເນາະ École Polytechnique ຢູ່ໃນອັນ continuation the training seminar course ຫຼືວ່າ short course intensive course ຫຍັງຕ່າງໆ ກໍຢູ່ໃນຫັ້ນ ມັນແລ້ວແຕ່ການປັບໂຕເພື່ອຄວາມຕ້ອງການຂອງເຈົ້າ. ນີ້ລູກຄ້າທີ່ວ່າມີ ບາງບໍລິສັດກໍໄດ້ສອນໝົດບໍລິສັດເລີຍ ສອນກົງຊາວເຕີນ 10 20 ຄົນ 30 ຄົນເນາະ. ກໍມີ utility utility ກໍແມ່ນເວົ້າ Hydro-Québec ຫັ້ນລະ ຢາກວ່າຈຳນວນສ່ວນຫຼາຍທີ່ວ່າໄດ້ສອນເຂົາເຈົ້າ ມັນຈະສົ່ງມາໂດຍສະເພາະເຮັດເຂື່ອນເນາະ production ໂດຍສະເພາະໝວດທີສອງແມ່ນຂະໝວດ transmission ເນາະ ແມ່ນ high voltage extra high voltage ກວມເອົາ substation high voltage extra high voltage ແລະ ຈຳພວກໂຕທີສາມແມ່ນ division ຂອງ distribution ເນາະ ຈະເປັນຈຳພວກທີ່ວ່າ high voltage medium voltage ຂຽນໂຕນີ້. ບໍລິສັດນີ້ກໍຄືເວົ້າຫັ້ນແຫຼະ ກໍຂຽນ ແລະ ບາງແນວທີ່ລົງເລິກເນາະ ໂດຍສະເພາະເລື່ອງ simulation ເນາະ ເອົາໃຊ້ PSSE ບໍ SIMSTAR ບໍ ຫຼືວ່າ AMTP ບໍ ຫຍັງຕ່າງໆ ກໍຈຳເປັນໄດ້ອາໄສໝູ່ກອງທີ່ວ່າເຂົາເຈົ້າມີຄວາມຮູ້ກາຍວ່າຊັ້ນເນາະໄປ ແລ້ວກໍໃຫ້ເຂົາເຈົ້າຊ່ວຍ ໂດຍສະເພາະແມ່ນເລື່ອງ simulation ເພາະວ່າມັນກໍແພງເນາະ. ຈຶ່ງຊັ້ນສະເໜີໃຫ້ທ່ານເບິ່ງລົງເລິກ. ແລະ ກ່ອນອື່ນ ຄັນເວົ້າເລື່ອງເຮັດຫຍັງກໍຢ່າ ມັນແນ່ນອນ ເຮົາຈົ່ງໃຫ້ມີ reference reference ກັບ reference ຂອງນັກວິສະວະກອນ. ຈຶ່ງຊັ້ນຈຶ່ງວ່າທ່ານຈະເຫັນ CV ຂອງຂ້າພະເຈົ້າໃນສະໄໝນັ້ນ ແຕ່ບໍ່ໄດ້ປັບໂຕເທື່ອ ທີ່ສະເໜີໃຫ້ profile ເນາະ ຢູ່ໃນ CV ຫັ້ນ ທ່ານຈະໄປເຫັນວ່າເຮັດຫຍັງໄດ້ແດ່ ສອນຫຍັງໄດ້ແດ່ ຕົວເອງໄດ້ສຶກສາຫຍັງແດ່ ແມ່ນທ່ານຈະໄປເຫັນ. ອັນນີ້ມັນ ຄັນຊິເວົ້າແລ້ວ ໂຕນີ້ມັນຖືກກວດຈາກ Ordre des ingénieurs ເນາະ ຂອງເກເບັກ ຂອງທຸກແຂວງ ເຂົາກວດສຳລັບໝວດນັກວິສະວະກອນໄຟຟ້າ ທີ່ວ່າເຮັດ ບໍ່ວ່າທຸກນັກວິສະວະກອນ ເຂົາຈະໄປທີ່ເປັນ member ຂອງ Order ຂອງ engineer ຢູ່ໃນເກເບັກ ຂອງການາດາ ເພາະມັນມີ 10 ແຂວງ ມັນຈະມີ 10 ເຂດ ແລະ ຖືກຄວບຄຸມຈາກອັນ ຄັນຊິເວົ້າແມ່ນ comité ລວມເນາະ ກ່ຽວກັບ 10 ແຂວງ ເພື່ອນັ້ນ. ຊັ້ນທ່ານຈະເຫັນ CV ຂອງຂ້າພະເຈົ້າໄດ້ຮຽນຫຍັງແດ່ ໄດ້ສຶກສາຫຍັງແດ່ ແລ້ວກະໄດ້ເຮັດຫຍັງແດ່ໃນຊີວິດໃນໄລຍະທີ່ຜ່ານມາເກືອບ 30 ປາຍກວ່າປີ. ໃຫ້ທ່ານໄປສຶກສາເບິ່ງເນາະ. ກໍເປັນບົດຮຽນໜຶ່ງທີ່ວ່າຕົວເອງອັນນັ້ນ CV ນີ້ຄືຊິແມ່ນມີປະມານ 20 ປາຍກວ່າໜ້າ ກໍເລືອກເອົາແຕ່ຕົວດີຫັ້ນແຫຼະ ມີແຕ່ໂຄງການໃຫຍ່ໆທີ່ວ່າເຄີຍເຮັດນະ. ຈັ່ງຊັ້ນທີ່ວ່າເມື່ອເຮົາເຫັນແລ້ວກໍ ໂອ້ ບາງແນວ ອັນນີ້ CV ມັນກໍມີຫຼາຍ CV ເນາະ CV ຍາວ ແລ້ວກໍມີ CV ສັ້ນ ທີ່ວ່ານັ້ນ ທີ່ເອົາເຂົ້າ ມັນຈະມີແລ້ວແຕ່ລູກຄ້າຢາກໄດ້ຕົວຍາວຫຼືຕົວສັ້ນ. ທ່ານໄປອ່ານເບິ່ງ ທ່ານຈະຮູ້ວ່າຕົວເອງເຮັດຫຍັງໄດ້ແດ່ ເພື່ອແລກປ່ຽນຄຳເຫັນນັ້ນນະ. ສ່ວນຫຼາຍມັນກໍເກືອບແບບຊີ້ໝົດດອກ ທຸກ CV ຜູ້ທີ່ເຮັດວຽກມາຫຼາຍ ແລ້ວເຮັດໂຄງການໃຫຍ່ໆນະເນາະ ທີ່ຖືກ ຄັນຊິເວົ້າຖືກ qualify ວ່າຊັ້ນຕໍ່ໄປ ເມື່ອເຂົາເຫັນຕົວນີ້ແລ້ວ ເຂົາກໍບໍ່ມີອັນນະ ຍົກຕົວຢ່າງ ບໍ່ສົງໄສ ເພາະວ່າມັນຖືກກວດມາຕະຫຼອດເນາະ CV ຕົວນີ້ເນາະ. ຄັນຖືບໍ່ຜິດນີ້ກໍທຸກວ່າ 5 ປີບໍ ມັນແລ້ວແຕ່ນັ້ນ. ໃນນີ້ຢູ່ຕົວນີ້ກໍຮູ້ຈັກວ່າຕົວເອງກໍໄດ້ກາຍມາເປັນ ຄັນຊິເວົ້າເປັນຜູ້ກວດນັກວິສະວະກອນ ໃຫ້ Ordre des ingénieurs du Québec ເຂົາຮ້ອງວ່າ inspecteur ເນາະ ກ່ຽວກັບເລື່ອງວິຊາສະເພາະໂດຍກົງ. ກໍແປວ່າເປັນວຽກຕົວໜຶ່ງເພີ່ມຈາກການສຶກສາຕົວນີ້ ຍ້ອນຄວາມສາມາດທີ່ມີຢູ່ໃນ CV ທີ່ເຮັດໄດ້ ເຂົາຖືກແຂ່ງຂັນກັບເຂົາຖືກເລືອກ ອັນນັ້ນເປັນ inspecteur ສຳລັບກວດນັກວິສະວະກອນທີ່ເຮັດວຽກ. ເອົາ ອັນນີ້ຂໍສະເໜີໃຫ້ທ່ານໄປອ່ານເບິ່ງ ຄັນມີຄຳຖາມ ມັນໂອກາດກະຊິອະທິບາຍໃຫ້ຕື່ມເນາະ ກໍກ່ຽວກັບ CV ຫັ້ນແຫຼະ. ສ່ວນຫຼາຍກໍມີແຕ່ CV ວ່າເຮັດຫຍັງໄດ້ແດ່ ເຮົາກໍຈຳເປັນຕ້ອງເອົາເຂົ້າໃນການສຶກສາ. ຄືຊັ້ນທີ່ວ່າມາຮອດນີ້ ຄິດວ່າກໍສົມມາສົມຄວນແລ້ວ ພວກທ່ານກໍຈະເຂົ້າໃຈຕື່ມ. ກໍຂໍຂອບໃຈນຳທຸກທ່ານເນາະ ທີ່ບາງເທື່ອຢາກລົງເລິກ ຢາກໃຫ້ຫຍັງເພີ່ມຕື່ມ ອັນນີ້ກໍຊິພະຍາຍາມຊ່ວຍເພື່ອເຮັດແນວໃດແກ້ໄຂບັນຫາບາງແນວທີ່ວ່າເຮົາຍັງເຮັດບໍ່ໄດ້ ວ່າຊັ້ນເຖາະໄປ. ມາຮອດນີ້ກໍຂໍຂອບໃຈນຳທຸກທ່ານ ໃນໂອກາດໜ້າ ຄັນມີໂອກາດ ໃນເມື່ອໄປເມືອງລາວບໍ ແມ່ນຫຍັງຕ່າງໆ ກໍຄືເຮັດຜ່ານມາຫັ້ນລະ ໃຫ້ໄຟຟ້າລາວບໍ ໃຫ້ກະຊວງບໍ ໃຫ້ບໍລິສັດຕ່າງໆ ຢູ່ທາງລາວ ຢູ່ທາງຂະເໝນ ຢູ່ທາງຫວຽດນາມເນາະ ຢູ່ທາງພະມ້າ ໂດຍສະເພາະກໍເຄີຍໃຫ້ສຳມະນາມາຕະຫຼອດເນາະ. ຈັ່ງຊັ້ນຈະວ່າ ຄິດວ່າຄັນມີຄວາມຈຳເປັນກໍຂໍແລກປ່ຽນຄຳຄິດຄຳເຫັນນຳກັນ. ເອົາ ຂໍຂອບໃຈ.